ໃນການເທຣດເນາະ ມັນປາສະຈາກບໍ່ໄດ້ຢູ່ແລ້ວໃນການທີ່ເຮົາຈະວິເຄາະພາດເນາະ ມັນເປັນເລື່ອງປົກກະຕິ ເພາະວ່າບໍ່ມີໃຜທີ່ຮູ້ອະນາຄົດວ່າກຣາຟມັນຈະຂຶ້ນ ຫຼື ມັນຈະລົງ ແມ່ນບໍ່? ສະນັ້ນໃນການທີ່ເຮົາວິເຄາະພາດນີ້ ມັນຖືວ່າເປັນເລື່ອງປົກກະຕິເນາະ. ແຕ່ໃນກໍລະນີທີ່ເຮົາວິເຄາະແລ້ວພາດຫຼາຍໄມ້ເກີນໄປ ສີ່ເຖິງຫ້າອໍເດີນີ້ ເຮົາຄວນທີ່ຈະມີວິທີໃນການຮັບມື ແລະ ແກ້ໄຂສະຖານະການໃນຂະນະນັ້ນແບບໃດ? ດຽວມາຟັງນຳກັນເນາະ. ສຳລັບວິທີການຂອງຕຸ້ຍເນາະ ດຽວມາຟັງນຳກັນວ່າຕຸ້ຍມີວິທີການໃນການຮັບມືນີ້ແບບໃດ. ເວລາທີ່ຕຸ້ຍເທຣດພາດຫຼາຍໄມ້ຕິດກັນ ສີ່ເຖິງຫ້າອໍເດີຕິດກັນເນີ້ຍ ສິ່ງທຳອິດທີ່ຕຸ້ຍຈະເຮັດກໍຄື ຈະບໍ່ພະຍາຍາມນຳທຶນໂຕທີ່ເສຍໄປນັ້ນກັບຄືນມາ ຫຼື ຈະບໍ່ພະຍາຍາມເອົາຊະນະຕະຫຼາດ. ເພາະວ່າຄືບາງຄົນເນາະ ທີ່ວ່າຍິ່ງພາດຫຼາຍ ຍິ່ງຕ້ອງການທຶນທີ່ເຮົາເສຍໄປນັ້ນກັບຄືນມາ, ຍິ່ງເຮົາພາດຫຼາຍ ຍິ່ງຕ້ອງການທີ່ຈະເອົາຊະນະຕະຫຼາດໃຫ້ໄດ້. ພາດໄປສີ່ໄມ້ ໄມ້ທີຫ້າເຮົາຕ້ອງວິນ, ພາດໄປຫ້າໄມ້ ໄມ້ທີຫົກເຮົາຕ້ອງວິນ, ພາດໄປຫົກໄມ້ ໄມ້ທີເຈັດເຮົາຕ້ອງວິນ. ນີ້ລະຄືອາການຂອງຄົນທີ່ວ່າຕ້ອງການຈະເອົາຊະນະຕະຫຼາດ. ສະນັ້ນເນາະ ວິທີການຂອງຕຸ້ຍກໍຄື ຖ້າວ່າກຣາຟໃນຊ່ວງນັ້ນເຮົາເຂົ້າບໍ່ໄດ້ ພາດສີ່ ຫຼື ຫ້າອໍເດີເນີ້ຍ ຕຸ້ຍຈະຢຸດ ຫຼື ບາງຄັ້ງນີ້ນະ ພາດສາມອໍເດີ ຕຸ້ຍກໍຢຸດເລີຍ. ຖ້າເຮົາສັງເກດເບິ່ງຕະຫຼາດແລ້ວ ຕະຫຼາດມັນບໍ່ເປັນໃຈ ພາດສາມອໍເດີ ຕຸ້ຍກໍຢຸດ ຈະບໍ່ພະຍາຍາມນຳເງິນ ຫຼື ນຳທຶນໂຕທີ່ເຮົາເສຍໄປກັບຄືນມາໃຫ້ໄດ້ ຫຼື ຈະບໍ່ພະຍາຍາມເອົາຊະນະຕະຫຼາດເນາະ. ຖ້າຫາກວ່າໃຜຢາກຈະເອົາຊະນະຕະຫຼາດ ກໍຄືມີຄວາມຄິດທີ່ວ່າ ເຮົາເຂົ້າເທຣດທຸກຄັ້ງ ເຮົາຕ້ອງມີກຳໄລທຸກຄັ້ງ ເຮົາຕ້ອງບວກທຸກຄັ້ງ ຫ້າມຕິດລົບ ຫ້າມລົບເລີຍແມ້ແຕ່ຄັ້ງດຽວ. ຖ້າທຸກຄົນເປັນແບບນີ້ເນາະ ເວລາທຸກຄົນເທຣດໄປ ເວລາທຸກຄົນພາດ ທຸກຄົນຢາກຈະເອົາຄືນ ຢາກຈະເອົາຊະນະຕະຫຼາດ. ນີ້ເປັນສາເຫດທີ່ເຮັດໃຫ້ຫຼາຍໆຄົນນັ້ນຕິດລົບໜັກ ຕິດລົບແບບໜັກເລີຍ. ສະນັ້ນເນາະ ພະຍາຍາມບໍ່ເອົາຊະນະຕະຫຼາດ ພະຍາຍາມບໍ່ແບບ ບໍ່ນຳຕະຫຼາດເນາະ ບໍ່ຢາກໃຫ້ນຳທຶນໃຫ້ມັນບວກທຸກຄັ້ງ ບວກທຸກຮອບທີ່ເຮົາເຂົ້າຕະຫຼາດ ບໍ່. ແລະ ອີກຕົວໜຶ່ງເນາະ ສິ່ງທີ່ຢາກໃຫ້ທຸກຄົນຄຳນຶງຢູ່ຕະຫຼອດ ກໍຄືໃນການເທຣດນີ້ ຍິ່ງການເທຣດ binary option ນີ້ຍິ່ງແລ້ວເນາະ ໃນ time frame ທີ່ມັນສັ້ນ ໃນ time frame ທີ່ມັນສັ້ນນີ້ ຄວາມຜັນຜວນ ແລະ ຄວາມປ່ຽນແປງໃນຕະຫຼາດນີ້ນະ ມີໂອກາດຈະປ່ຽນແປງໄດ້ຕະຫຼອດ. ເຊິ່ງຕະຫຼາດມັນມີຊ່ວງຈັງຫວະຂອງມັນ ຊ່ວງໃດທີ່ຕະຫຼາດບໍ່ງາມເນາະ ເຮົາບໍ່ຈຳເປັນຕ້ອງໄປຝືນເທຣດ. ເຮົາລໍໃນຊ່ວງທີ່ຕະຫຼາດມັນນິ່ງ ຕະຫຼາດມັນງາມ ມັນຕົງກັບເທັກນິກຂອງເຮົາ ແລະ ເຮົາຈະສັງເກດໄດ້ແບບໃດລະວ່າຕະຫຼາດງາມ ຫຼື ຕະຫຼາດມັນບໍ່ງາມ? ກໍຄືໃນຊ່ວງທີ່ຕະຫຼາດມັນບໍ່ງາມ ຕະຫຼາດທີ່ມັນຜັນຜວນ ທຸກຄົນເທຣດໄປໜຶ່ງໄມ້ ສອງໄມ້ ທຸກຄົນຈະເຫັນ ຄືເນາະ ກຣາຟມັນຈະສະວິງໃນຊ່ວງສຸດທ້າຍ 1 ວິ 2 ວິ ສະວິງໃຫ້ພາດປຶບ ມັນຈະວິນ ຈະວິນແລ້ວ ສະວິງພາດປຶບ ໂອເຄ ແບບນັ້ນລະ ເປັນຕະຫຼາດທີ່ມັນຜັນຜວນ ຕະຫຼາດທີ່ທຸກຄົນຄວນທີ່ຈະຫຼີກລ່ຽງ. ແຕ່ຕະຫຼາດທີ່ມັນງາມເນາະ ການເຄື່ອນທີ່ຂອງມັນຈະເຄື່ອນທີ່ແບບຄ່ອນຂ້າງວ່າຈະສະຖຽນ ແທ່ງທຽນມັນກະຊັດເຈນ ເວລາທີ່ມັນເຄື່ອນທີ່ສະຖຽນເນາະ ເວລາທີ່ມັນເປັນເທຣນ ເປັນແນວໂນ້ມ ມັນກະເປັນແນວໂນ້ມທີ່ມັນຊັດເຈນ ເປັນເທຣນທີ່ມັນຊັດເຈນ. ໃນຊ່ວງນັ້ນ ເຮົາຈະເທຣດງ່າຍ ເຮົາຈະວິເຄາະງ່າຍ ແລະ ໂອກາດໃນການທຳກຳໄລຈາກຕະຫຼາດນີ້ນະ ມັນຄ່ອນຂ້າງວ່າຈະມີສູງ. ສະນັ້ນທຸກຄົນເລືອກໄດ້ເນາະ ວ່າເຮົາຢາກຈະເທຣດໃນຮູບແບບຂອງຕະຫຼາດແບບໃດ ເຮົາຢາກຈະທຳກຳໄລຈາກຕະຫຼາດໃນຮູບແບບແບບໃດ. ເຮົາເລືອກໃນສິ່ງທີ່ເຮົາເທຣດງ່າຍ ໃນສິ່ງທີ່ມັນມີໂອກາດທີ່ຈະທຳກຳໄລຈາກຕະຫຼາດເນີ້ຍສູງ ກໍຄືລໍຈັງຫວະໃນຊ່ວງທີ່ຕະຫຼາດມັນສະຖຽນ ຕະຫຼາດທີ່ມັນນິ່ງເນາະ ມັນເຄື່ອນທີ່ແບບສະຖຽນ ເຮົາຈະເທຣດງ່າຍ ແລະ ພະຍາຍາມເນາະ ຢ່າທີ່ຈະເອົາຊະນະຕະຫຼາດ ເພາະວ່າບໍ່ມີໃຜທີ່ຈະເອົາຊະນະຕະຫຼາດໄດ້. ຍິ່ງການເທຣດ binary option ມັນເປັນການທີ່ເຮົາເທຣດຕາມຄົນ ຕາມພຶດຕິກຳຂອງຕະຫຼາດ ບໍ່ແມ່ນວ່າເຮົາເທຣດເພື່ອເອົາຊະນະຕະຫຼາດ ເພາະເຮົາເທຣດພຽງແຕ່ລາຄາຂອງມັນຊື່ໆ ເຮົາບໍ່ໄດ້ເທຣດ ເຮົາບໍ່ໄດ້ຊື້ ເຮົາບໍ່ໄດ້ຖືຄອງຊັບສິນຕົວນັ້ນຈິງໆ. ສະນັ້ນທຸກອໍເດີຂອງເຮົາໃນການກົດອໍເດີອອກໄປ ມັນບໍ່ໄດ້ມີຜົນຕໍ່ລາຄາໃນຊັບສິນນັ້ນໆ ມັນບໍ່ໄດ້ມີຜົນຕໍ່ລາຄາຊັບສິນນັ້ນໆເລີຍ ເພາະວ່າເຮົາເທຣດພຽງແຕ່ລາຄາຂອງມັນ. ສະນັ້ນພະຍາຍາມບໍ່ຄິດທີ່ວ່າຢາກຈະເອົາຊະນະຕະຫຼາດ ຫຼື ຢາກຈະເອົາທຶນຄືນໃນຊ່ວງທີ່ເຮົາເຂົ້າຕະຫຼາດບໍ່ໄດ້. ເຮົາພະຍາຍາມປ່ອຍມັນໄປ ແລ້ວຄ່ອຍມາເທຣດ ແລະ ກູ້ພອດຄືນໃໝ່ໃນຊ່ວງຈັງຫວະທີ່ຕະຫຼາດມັນງາມ. ເຮົາ ຮົາຍັງມີໂອກາດໃໝ່ເລື້ອຍໆ ຖ້າຫາກວ່າຕາບໃດທີ່ພອດຂອງເຮົາຍັງບໍ່ແຕກ.